ນ້ຳເພ້ຍທີ່ເຮົາໃສ່ປຸງລົດຮຽບຮ້ອຍ. ໄດ້ຂອງດີ ໄດ້ຂອງດີພີ່ນ້ອງ. ຊິມາຈັດເມນູຟານໄກ່ແຊບໆນຳກັນພີ່ນ້ອງເອີຍ ລາບເນາະ ລາບຟານໄກ່ ຫຼືວ່າຊອຍຈຸແຊບສຸດພີ່ນ້ອງເອີຍ. ນີ້ກໍມີປະມານ ໂອ້ ປະມານ 2 ໂລພຸ້ນໄດ໋ນີ້ເນາະ. ບາດນີ້ເຮົາກໍຈະມາລ້າງ ລ້າງທຳຄວາມສະອາດ ແລ້ວກະຈະຂົ້ວເນາະ ເອົາເຄື່ອງໃນໃສ່ພຸງອອກ ເອົາເພ້ຍອອກມາເຮັດໃສ່ລາບແຊບໆ. ຄ່ອຍຄ່ຳຍາມແລງ ໄປໄຟໃສ່ ຟັງສຽງຈັກຈັ່ນໄປພ້ອມພີ່ນ້ອງເອີຍ ອອນຊອນ. ກຳລັງ ກຳລັງພີ່ນ້ອງເອີຍ ລຶບເອົາຊີ້ນອອກມາຊອຍ ຊອຍເຮັດລາບພີ່ນ້ອງ. ມື້ນີ້ເມນູເຮົາກໍຈະເຮັດລາບ ກະອົບ. ນີ້ໝໍ້ເພ້ຍເຮົາກະຟົດແລ້ວພີ່ນ້ອງ ຕົ້ມເພ້ຍ ຕົ້ມເພ້ຍ ຊອຍເປັນຕອນນ້ອຍໆ ພີ່ນ້ອງເອີຍ. ລາບໂດຍສະເພາະມື້ນີ້ ນີ້ເປັນດຸເປັນນີ້ ມັນກະໂຄງມັນກະຈະສັບເຮັດອົບ ສອງເມນູມື້ນີ້ ກິນແບບຈຸໃຈເລີຍ. ຊີ້ນສັນຕອນບັກໃຫຍ່ພີ່ນ້ອງ. ຜັກສ່ວນນີ້ກໍຈະອົບ ມີແຕ່ເຮົາໄປລວກໜັງຈຳນວນໜຶ່ງມາໃສ່ກັບຊີ້ນນີ້ເຮັດລາບ. ສ່ຳຊິກິນພີ່ນ້ອງເອີຍ ມື້ນີ້ເຫຼືອເຟືອ ເຕັມອີ່ມເລີຍແຫຼະມື້ນີ້. ສັບດຸ ສັບດຸຂ້າງ ເຮັດຕອນອົບພີ່ນ້ອງເອີຍ. ເຄື່ອງໃນເຄື່ອງທ້ອງ ເຮົາກໍຕົ້ມເນາະ ຕົ້ມແລ້ວກໍຈະມາຊອຍເປັນຕອນໃສ່ລາບ. ເຄື່ອງໃນເຮົາກໍຊອຍເປັນທີ່ຮຽບຮ້ອຍ ໃສ່ກັບລາບພີ່ນ້ອງເອີຍ. ຍັງຮ້ອນໆ ອາຍອອກຖ້ວນໆ. ນີ້ກໍເປັນໜັງ ເຮົາເອົາໄປຕົ້ມພີ່ນ້ອງ ຕົ້ມແລ້ວເຮົາກໍຈະເອົາມາຊອຍໃສ່ກັບເຄື່ອງໃນ ປົນໃສ່ກັບຊີ້ນ ໃສ່ລາບຄືກັນ ອັນນີ້ນະ ກຶບໆເລີຍແຫຼະໜັງ. ຈະເລີ່ມປຸງພີ່ນ້ອງເອີຍ ອັນນີ້ເປັນນ້ຳເພ້ຍທີ່ເຮົາໃສ່ປຸງລົດຮຽບຮ້ອຍ ແລ້ວກໍຖອກໃສ່ກັບຊີ້ນເລີຍພີ່ນ້ອງເອີຍ ກັບຊີ້ນ ມັນຈະມີເຄື່ອງໃນໃສ່ປຸງ ກໍມີຊີ້ນມີໜັງໃສ່ປົນກັນນັ້ນແຫຼະ. ອັນນີ້ກໍເພ້ຍກໍຖອກເຂົ້າໄປ ເຮົາປຸງລົດໃສ່ນ້ຳເພ້ຍຮຽບຮ້ອຍແລ້ວພີ່ນ້ອງ ໃສ່ເກືອ ແປ້ງນົວ. ນີ້ມາເພຍໄວ້ເລີຍ ແບບເປັນຫອມພີ່ນ້ອງ. ແຄນ ໝາກແຄນປົ່ນ ກໍຈະໃສ່ໝາກແຄນປົ່ນໄດ້ພີ່ນ້ອງ. ເບິ່ງພີ່ນ້ອງ ສີສັນ ໃສ່ໝາກມາດ ໝາກແຄນໜ້ອຍໜຶ່ງ ໃຫ້ມັນຫອມຄາຄາວອີກ. ໝ້າໄວ້ກ່ອນນະ ໝ້າໄວ້ກ່ອນ ເຮົາຈະໝ້າໄວ້ກ່ອນພີ່ນ້ອງ ແຊ່ເພຍໄວ້ກ່ອນ ບຶດໜຶ່ງແລ້ວເຮົາຈະເອົາຫອມເທລົງພີ່ນ້ອງ. ນີ້ໝ້າເພຍ ໃສ່ເພຍຄັກໆ. ນີ້ຫຼັງຈາກເຮົາໝ່າເພຍ ຫຼືວ່າເຮົາແຊ່ໄວ້ພີ່ນ້ອງ ແຊ່ໄດ້ປະມານ 10 ປາຍນາທີແລ້ວ ເຮົາກໍຈະເອົາຫອມໃສ່ເລີຍບັດນີ້ ເທໃສ່ເລີຍ. ຊາວເຂົ້າກັນເລີຍ. ຊາວຫອມ ເທຫອມໃສ່. ຮຽບຮ້ອຍ ອັນນີ້ ເບິ່ງໜ້າຕາ. ນີ້ພີ່ນ້ອງ ສຳເລັດເປັນທີ່ຮຽບຮ້ອຍ ລາບຟານໄກ່ເຮົາ. ເອົາ ຊີມເບິ່ງ ພໍແຈ່ວພໍເກືອບໍ່? ແຊບແລ້ວບໍ່ ຫຼືວ່າບໍ່ແຊບ? ຊີມເບິ່ງດູ. ອະລ່ອຍ ເປັນແນວໃດ? ແຊບແລ້ວ ເບິ່ງໜ້າຄົນປຸງ. ເອົາ ຖືວ່າສຳເລັດລາບເຮົາເນາະ. ບຶດໜຶ່ງກໍລໍຖ້າຮັບປະທານພີ່ນ້ອງ. ບັດນີ້ເຮົາຊິໄປເບິ່ງອົບເຮົາກ່ອນ ເບິ່ງໝໍ້ອົບເຮົາພີ່ນ້ອງເອີຍ. ບັດນີ້ໄດ້ທີ່ແລ້ວບໍ່? ກຳລັງຟົດພີ່ນ້ອງເອີຍ. ຄົນໆໆ ຕັກອອກມາເບິ່ງດູ. ປານີ້ ເອົາ ໃກ້ສຸກລະ ຊີມເບິ່ງ. ພໍແຈ່ວພໍເກືອແລ້ວກໍຖືວ່າໂອເຄແລ້ວ. ອັນນີ້ຈະເປັນລາບສຸກພີ່ນ້ອງເອີຍ. ຜູ້ຍິງເຂົາເຈົ້າຈະຂົ້ວເຮັດສຸກ ຜູ້ຊາຍກໍຈະກິນດິບນັ້ນແຫຼະເນາະ ມັນຈຶ່ງແຊບ. ນີ້ພີ່ນ້ອງ ອາຫານເຮົາກໍສຳເລັດແລ້ວ. ນີ້ເມນູເຮົາມື້ນີ້ກໍຈະມີລາບ ແຕ່ວ່າໂຕນີ້ດິບພີ່ນ້ອງ. ອັນນີ້ເປັນລາບສຸກ ຂົ້ວຮຽບຮ້ອຍ ອົບ ນີ້ອົບຟານໄກ່ ລາບຟານໄກ່ ແລ້ວກໍມີແຈ່ວ ມີ ໂອ້ ຫຼາຍແນວພີ່ນ້ອງ. ເອົາ ມາແຊບໆນຳກັນເດີ. ເອົາ ລົງມື ລົງມື. ນີ້ພີ່ນ້ອງ ໂອ້ຍ ຍຸບ ໂອ້ ມືກ້ອງກໍໄດ້ ຍຸບຄຳບັກໃຫຍ່ໆ. ມາເດີ ກິນເຂົ້ານຳຍາວເດີ ລາບຟານໄກ່. ອົບຟານໄກ່ພີ່ນ້ອງເອີຍ. ສຳລັບຄລິບນີ້ຈະປິດໄວ້ພຽງສ່ຳນີ້ພີ່ນ້ອງ ພົບກັນໃໝ່ຄລິບໜ້າ. ສະບາຍດີ.